ອັນນັ້ນເຈົ້າເອົາໃບຕອງກ້ວຍທຳມະຊາດແບບນີ້ລະ ເອົາມາລະ ເອົາມາເຮັດແນວໃດ ມາໃຊ້ຜົນປະໂຫຍດແນວໃດ? ຄົນລົ້ມຄົນຕາຍ. ເຮັດຫຍັງ ເຮັດຂັນໝາກເບັງບໍ່? ເຮັດຂັນໝາກເບັງ ໃສ່ສົບຜູ້ຕາຍ. ປະບໍ່ໄດ້ ຢາບໍ່ເປັນ ຕາມເບິ່ງນີ້ເນາະ. ອໍ ຮີດຄອງປະເພນີຂອງລາວເຮົາແບບນັ້ນ. ຕ້ອງເຮັດເອ ເຮັດຫຍັງເພິ່ນເດ້ ຖ້າເພິ່ນຖືຂຶ້ນສະຫວັນຊັ້ນຟ້າເດ້. ແບບນັ້ນເນາະ. ແມ່ນ ຕ້ອງມີຂັນໝາກເບັງ ແລ້ວກໍມີຕົ້ນ ແບບນັ້ນນະ. ໂດຍ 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 ເອົາ ຂອບມຸກຂອບໃຈເດີ. ໂດຍ ໂດຍ. ທັກທາຍສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ເອກເປັນມື້ໜຶ່ງເນາະ ຂອງວັນທີ 22 ເດືອນ 8 ກໍໄດ້ເກັບພາບໃຫ້ທ່ານຜູ້ຊົມຮູ້ເຫັນເນາະ ກ່ຽວແກ່ກັບວ່າ ອັນນີ້ລະທາງນາຍບ້ານເພິ່ນເນາະ ນາຍບ້ານບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ ທີ່ວ່າອັນບ່ອນບ້ານທີ່ປາດຳຂຶ້ນກັບນີ້ເນາະ ເພິ່ນນະໄດ້ມາມອບເງິນ ໄດ້ມອບເງິນຈຳນວນ 5 ລ້ານ 5 ແສນ ເປັນເງິນປະກັນສັງຄົມເດີ ປະກັນຊີວິດນັ້ນລະ ວ່າຜູ້ໃດໄດ້ເສຍຊີວິດ ແລະ ທຸກໆຄອບຄົວ ແລະ ທາງເຮົາໄດ້ເຮັດແນວນີ້ ເພື່ອວ່າຜູ້ທຸກກໍທຸກອີ່ຫຼີເນາະ ຜູ້ມີກໍມີອີ່ຫຼີ ແບ່ງເບົາຄວາມທຸກໂສກຊ່ວຍກັນ. ມັນຈະປຽກ ນີ້ລະ ຄືວ່າຄົນຜູ້ເສຍຊີວິດເມື່ອຄືນນີ້ລະ ມານັ່ງພີ້ຊະ ມານັ່ງພີ້. ເຈົ້າມານັ່ງຂ້າງນີ້. ມານັ່ງພີ້ ມາຈັບເງິນເນາະ. ຫວຍໄອ້ຊາຍ ໄອ້ຊາຍມານັ່ງໃກ້ເຮົາເຈົ້າ. ຄົບລະ 5 ລ້ານ. ປຽກ ປຽກແທ້ນີ້. ມັນທັງໝົດລະ ອັນນີ້ລະ ມັນເປັນເງິນບ້ານນະເດີ ເງິນບ້ານ ບ້ານວຽງວິໄລນີ້ມັນກໍມີ 300 ປາຍຄອບຄົວ ແລ້ວກໍໄດ້ເງິນທັງໝົດລະປະມານ 5 ລ້ານ 5 ແສນ ແລ້ວຍັງສະເພາະຄຸ້ມເຮົາອີກເດີ ຄຸ້ມແຕ່ເຮົານີ້ກໍປະມານ 100 ປາຍຄອບຄົວນີ້ກໍຊິໄດ້ຢູ່ປະມານ 3-4 ລ້ານນີ້ລະ. ມາບວກເຂົ້າກັນກໍພໍໄດ້ຫໍພະເມມໂລງສົບເນາະ. ພວກເຮົາໄດ້ຈັດຕັ້ງດຽວຂຶ້ນແບບນັ້ນ ແຕ່ໃດມາແລ້ວ. ເດີ ເພິ່ນມອບຮັບ ແລ້ວກໍເຊັນວ່າໄດ້ຮັບແລ້ວ ແຕ່ລະຄອບຄົວກໍໄດ້ປະຕິດມາແບບນີ້. ອັນນີ້ກໍນາຍບ້ານ ອັນນີ້ລະລູກສາວຜູ້ເສຍຊີວິດ ອັນນີ້ກໍນາຍບ້ານ ໄດ້ເຮັດບົດບັນທຶກ. ນີ້ຜູ້ຮັບ. ໄດ້ເຮັດບົດບັນທຶກວ່າຜູ້ກ່ຽວໄດ້ຮັບເງິນແລ້ວ ເພື່ອວ່າບໍ່ໃຫ້ມັນມີບັນຫາຕໍ່ໜ້າເນາະ. ເງິນໄດ້ແລ້ວ ເພາະວ່າບໍ່ໄດ້ຫັ້ນນະ. ເອົາ ເຊັນ ເຊັນ. ໄດ້ຮຽບຮ້ອຍຄົບ. ໂອເຄ ໂອເຄ. ອັນນີ້ລະເນາະ ຄືວ່າຫໍພະເມມເພິ່ນ ຫໍພະເມມເພິ່ນນີ້ລະ ຂະໜາດສ່ຳນີ້ເນາະ ມັນມີຫຼາຍລຸ້ນເດີ ຊິແຈ້ງໃຫ້ທ່ານຜູ້ຊົມຮູ້. ອັນນັ້ນໃຫຍ່ສຸດນັ້ນລະແມ່ນເທົ່າໃດ 50 ເນາະ 50 ລ້ານ 50 ລ້ານ. ອັນນີ້ລະໂຕກາງເດີ ກາງນີ້ລະມັນ 25 ລ້ານລາຄາເດີ. ແລ້ວກໍຫຼຸດລົງມາມັນມີໂຕນ້ອຍສຸດ ໂຕນ້ອຍສຸດແລ້ວກໍ 15 ລ້ານ ນ້ອຍສຸດ. ມັນມີສາມສີ່ລຸ້ນເພິ່ນເຮັດນະ. ອັນນີ້ກໍທາງຄອບຄົວເພິ່ນນີ້ກໍບໍ່ຄ່ອຍມີປານໃດເນາະ ຫາເຊົ້າກິນຄ່ຳນີ້ລະ ກໍເຮັດພໍໃຫ້ມັນແລ້ວຮີດແລ້ວຄອງ ພໍສ່ຳບ້ານສ່ຳເມືອງເພິ່ນເນາະ ທ່ານຜູ້ຊົມເອີຍ ເພາະວ່າບໍ່ເຮັດກໍບໍ່ໄດ້. ອັນນີ້ລະຄືເພິ່ນບັນຈຸໄວ້ໃຫ້ອັນນ່າ ພະສົງເດີ ເວລາພະສົງເພິ່ນມາໃຫ້ບຸນ ເຮືອນກະຄືເປັນຈັ່ງຊີ້ລະ ເຮືອນກະບໍ່ໃຫຍ່ບໍ່ກວ້າງເນາະ ພໍດີແຕ່ພໍໄດ້ຢູ່ເລັກໆນ້ອຍໆ. ມັນຄອບຄົວເພິ່ນຜູ້ເສຍຊີວິດນີ້ລະ ແຕ່ກ່ອນກະໄດ້ປະສົບໄພສັດຕູເນາະ ແຕ່ຄາວສົງຄາມ ສັດຕູລະເຂົ້າມາຈູດບ້ານຈູດເຮືອນ ແລ້ວເພິ່ນກໍເລີຍມາຢູ່ນຳລູກນຳເຕົ້າ ກໍມາດົກດໍກໍໄມ້ກໍແມ່ນ ກໍພໍໄດ້ແຕ່ສ່ຳນີ້ລະ. ເຂົາກຳລັງຫາ. ໂອ້ຍ ໄກແທ້ໆ. ໄດ້ເດ້ ເອົາຢູ່ໄຫຼ. ອັນນີ້ລະມັນເປັນອັນນີ້ເດີ ມັນເປັນພາກສ່ວນເງິນພາຍໃນຄຸ້ມ ມັນເຮົາເຮັດແລ້ວລະ ບ້ານວຽງວິໄລລະມັນມີສອງພາກສ່ວນ ພາກສ່ວນບ້ານນີ້ລະເພິ່ນໄດ້ມາມອບແລ້ວ 5 ລ້ານ 5 ແສນ ອັນນີ້ລະຜັກສວນຄຸ້ມ ຄຸ້ມຕ່າງຫາກ. ບໍ່ເຫັນໜ້າເລີຍ. ລະທັງໝົດລະເທົ່າໃດເນາະ ເປັນເງິນເນາະ? 2,580,000. ທາງຄຸ້ມເຮົາລະໄດ້ 2,580,000 ເດີ. ບ້ານ ແຕ່ວ່າມັນມີສອງ ເອົາໃໝ່ເດີ ສອງວັກ. ອັນນີ້ລະເພິ່ນໄດ້ມາມອບເງິນໃຫ້ແກ່ຄອບຄົວຜູ້ທີ່ເສຍຊີວິດ ທາງແມ່ເຖົ້າດຳຫັ້ນລະ. ມີແຕ່ຄຸ້ມເຮົາເລີຍສະເອີຍ. ເພິ່ນເອົາເຮັດນ້ຳມັນ ແລ້ວກໍມາປຸງຫຼາຍຂັ້ນຫຼາຍຕອນໄດ໋ ເພິ່ນເຮັດແນວໃດ ຕອງໄປຕອງມາ ຕອງໄປຕອງມາ. ມັນມີສູດຢູ່ເດ້ ມັນບໍ່ແມ່ນປະເພດຊອງເດີ. ອັນນີ້ປະເພດອັນຖົງ ກະທິແຕ່ກ່ອນເຮົາລະ ກະທິລາວເຮົາ. ສ້າງສີມືເພິ່ນ. ໂອ້ ຍິ້ມໆ ໃຫ້ມັນຫວານ ໃຫ້ມັນຕານ້ຳຕານ ເຫັນບໍ່? ຍິ້ມມັນຫວານ ໃຫ້ມັນຕານ້ຳຕານແດ່. ໂອເຄ ໂອເຄ. ອັນນີ້ລະຮູບພາບຜູ້ເສຍຊີວິດເດີ. ຍາຍດຳ ຍາຍທອງດຳ ຍາຍທອງດຳ ຜູ້ເສຍຊີວິດ ທີ່ວ່າໄດ້ຈາກລູກຈາກຫຼານ ຈາກໂລກໄປໂດຍບໍ່ມີວັນໄດ້ກັບຄືນມາ.